ກອງນ້ຳມັນ ເຮັດນ້ຳມັນອົດສະຕຣາລີຍ ແຕ່ປິດລົງ ຫຼືວ່າຜ່ອນລົງ ເພາະວ່າຂາດທຶນ. ຍ້ອນຫຍັງ? ຍ້ອນວ່າປະເທດເກົາຫຼີໃຕ້ ຍ້ອນວ່າອິນເດຍ ເຂົາຮ້ອງວ່າກອງນ້ຳມັນແລ້ວຂາຍຖືກ. ປະເທດ ຍ້ອນວ່າປະເທດອົດສະຕຣາລີຍນັ້ນຂາດທຶນ ບໍ່ແມ່ນເລື່ອງເຫດອື່ນ ເລື່ອງຂາດທຶນ ເພາະການຜະລິດໃນອົດສະຕຣາລີຍນັ້ນ ຄ່າແຮງງານແພງ, ໃນອິນເດຍຄ່າແຮງງານຖືກ. ພຽງແຕ່ເທົ່ານັ້ນຊື່ໆ ທັງໆທີ່ອົດສະຕຣາລີຍມີນ້ຳມັນຫຼາຍ ຫຼາຍຫຼົງຫຼາຍໄພມາກໃດ໋ ມີນ້ຳມັນຫຼາຍເດ້. ແມ່ນແລ້ວ ນ້ອງຈັນທະວີ. ດັ່ງນັ້ນ ອາເມລິກາເກມໂຕນີ້ ໄດ້ນ້ຳມັນມາຈາກປະເທດເວເນຊູເອລາກໍຂາຍ, ໄດ້ນ້ຳມັນມາຈາກອາເມລິກາດູດຂຶ້ນມາກໍຂາຍ. ດັ່ງນັ້ນ ອາເມລິກາເປັນຜູ້ຜະລິດນ້ຳມັນຫຼາຍກວ່າຊາອຸດີອາຣາເບຍແລ້ວດຽວນີ້, ຫຼາຍກວ່າປະເທດຕາເວັນອອກກາງແລ້ວ. ເຖິງວ່າປິດຢູ່ຫັ້ນ ອາເມລິກາກໍຍັງມີນ້ຳມັນໃຊ້, ການາດາກໍຍັງມີນ້ຳມັນໃຊ້ ບໍ່ໄດ້ຂາດປ້ຳ. ພຽງແຕ່ວ່າລາຄາຕະຫຼາດມັນຂຶ້ນ ເຂົາກໍຂຶ້ນນຳກົນໄກຕະຫຼາດເທົ່ານັ້ນຊື່ໆ, ແຕ່ບໍ່ໄດ້ໝາຍຄວາມວ່າບໍ່ມີນ້ຳມັນ. ຍ້ອນວ່າບໍ່ມີນ້ຳມັນ. ດັ່ງນັ້ນ ປະເທດທີ່ຈະຕັດສິນໃຈໄດ້ເຮັດໃຫ້ຢູເຄຣນເຂົ້າມາຮ່ວມລົບນັ້ນ ຂ້າພະເຈົ້າວ່າຈະແມ່ນຊາອຸດີອາຣາເບຍ, ກາຕາ, ບາເຣນ ແຖວຕາເວັນອອກກາງນັ້ນແຫຼະ ປະເທດເຫຼົ່ານັ້ນ. ແຕ່ວ່າຢ້ານຜິດໃຈອາເມລິກາ, ຢ້ານມັນເຮີດອາເມລິກາຊື່ໆ, ແຕ່ວ່າຢູເຄຣນມາແລ້ວ ແລະ ເຂົາອາສາວ່າເຂົາຊິເປີດຮອມຸສໃຫ້. ຖາມວ່າອາເມລິກາຢາກເປີດບໍ່? ຂ້າພະເຈົ້າວ່າອາເມລິກາບໍ່ທັນຢາກເປີດ ເພາະຢາກຍຶດເຮືອຈີນກ່ອນ, ຢາກເຮັດໃຫ້ຈີນເຈັບກ່ອນ. ມັນເປັນການເມືອງອາເມລິກາອັນນີ້ນະ. ຢູໂຣບໄປບໍ່ລອດ, ມາຊື້ນ້ຳມັນອາເມລິກາພໍແຮງແລ້ວ ຢູໂຣບຫັ້ນນະ. ເຂົາມາຊື້ນ້ຳມັນອາເມລິກາແຕ່ດົນ, ເຂົາຊື້ແກັສອາເມລິກາແຕ່ດົນ. ແຕ່ຢູໂຣບກໍບໍ່ຍອມເສຍປຽບ ຍ້ອນວ່າຝຣັ່ງຄຸມຢູ່. ບໍ່ຍອມເສຍປຽບ, ເຂົາບໍ່ຍອມເສຍປຽບ, ເຂົາຕ້ານອາເມລິກາ. ພວກສະເປນຈັ່ງຊີ້ຕ້ານອາເມລິກາ. ແຕ່ວ່ານານໆໄປ, ນານໆໄປກໍຊິຮູ້ສຶກຫຼາຍກວ່ານັ້ນອີກ. ອາເມລິກາຕ້ອງແກ່ເວລາໄປອີກ, ຂ້າພະເຈົ້າວ່າບໍ່ຕ່ຳກວ່າ 2 ເດືອນ, ທິດຫາ 2 ເດືອນ, ຕ້ອງແກ່ເວລາໄປອີກ. ແມ່ນເກມອາເມລິກາຈະແກ່ໄປ ເພື່ອໃຫ້ຈີນນີ້ຊີມລົດຊາດວ່າບໍ່ມີນ້ຳມັນມັນເປັນແນວໃດ. ຕອນນີ້ຕາມຍຶດເຮືອນ້ຳມັນຂອງອີຣານ, ຕາມຍຶດເຮືອນ້ຳມັນຈີນ ໄປຮອດສີລັງກາ, ໄປຮອດອ່າວອີ່ຫຍັງ ມາລາກາ, ຊ່ອງແຄບມາລາກາ ໄປຮອດພຸ້ນແຫຼະ. ຍຶດແຖວນັ້ນ, ເຮືອເຈົ້າຊິແລ່ນອອກຈາກອີຣານໄປໃສກະຢ່າ, ອາເມລິການຳຈັບ, ນຳເກັບ, ນຳຍຶດ. ນີ້ ນຳໄປຍຶດຮອດພຸ້ນ. ແລ້ວເຈົ້າຊິໄປລອດບໍ່ລະ? ອ້າຍຈີນຊິເປັນແນວໃດ? Yes ເຊວາເຣ ເມຄາວ່າອາເມລິກາຕ້ອງການໃຫ້, ເຂົາກໍບໍ່ໄດ້ຕ້ອງການວ່າມາເຮັດສົງຄາມດອກ, ເຂົາຕ້ອງການເລື່ອງຄວາມເຂົ້າໃຈ, ເຂົາຕ້ອງການເລື່ອງເຄີຍຊ່ວຍກັນມາ, ເຂົາຕ້ອງການແບບນັ້ນ. ແຕ່ວ່າຝຣັ່ງເສດບໍ ພະຍາຍາມດຶງອາເມລິກາ, ດຶງໃຫ້ຢູໂຣບອອກຫ່າງຈາກອາເມລິກາ. ນີ້ ດັ່ງນັ້ນ ໃນຈັງຫວະນີ້ ອາເມລິກາດຶງໄປເພື່ອໃຫ້ຈີນນັ້ນລົ້ມສະຫຼາຍທາງເສດຖະກິດ. ຖ້າດຶງໄປອີກຈັກ 2 ທິດ 3 ທິດ ເດືອນໜຶ່ງ ຈີນຕອນນີ້ວາຍແລ້ວ ໂວຍແລ້ວ. ສົ່ງອາວຸດມາໃຫ້ອີຣານ ຊິມາເຮັດເສິກອາເມລິກາ, ອາເມລິກາກໍຈັບໄດ້ແຫຼະ. ເປັນອາວຸດເດ້ ເຂົາຈັບໄດ້ນະ, ເປັນເຊື້ອເພີງ ແລະ ເປັນອາວຸດ ເປັນເທັກໂນໂລຢີໄດ້ສົ່ງມາໃຫ້. ນີ້ ດັ່ງນັ້ນຈີນນີ້ຕ້ອງກົດດັນໃຫ້, ແຕ່ມັນກົດດັນບໍ່ໄດ້ ເນື່ອງຈາກວ່າອີຣານມັນແຕກແຍກກັນແລ້ວເປັນສາມຝ່າຍ. ໃນຕອນນີ້ ຝ່າຍທະຫານເກົ່າ ຝ່າຍທະຫານ IRGC ເນາະ ແລ້ວກັບຝ່າຍທະຫານປົກກະຕິ ເປັນສອງກຸ່ມ ແລ້ວກັບພົນລະເມືອງ ຝ່າຍພົນລະເມືອງ ຝ່າຍພົນລະເຮືອນ ລັດຖະບານຝ່າຍພົນລະເຮືອນ ແຕກກັນເປັນສາມຝ່າຍ. ຝ່າຍທີສີ່ກໍຄືຝ່າຍຄ້ານ ຝ່າຍຕໍ່ຕ້ານ ປາລາວີກັບພວກຄະນະ ໝາຍຄວາມມີສີ່ຝ່າຍ. ຖ້າອາເມລິກາຕັດສິນໃຈນີ້ ຄືສະໜັບສະໜູນອາວຸດ ໃຫ້ເຂົາຈັດການກັນເອງ. ຄົນອາເມລິກາມີແຕ່ໜູນໜ້ອຍດຽວ ບໍ່ຕ້ອງເຂົ້າໄປຄອບຄອງ ໜູນໃຫ້ເຂົາຟາດກັນໂລດ ໃຫ້ເຂົາຟາດກັນແບບຊີເຣຍນັ້ນ ໃຫ້ອາວຸດ ໃຫ້ການສະໜັບສະໜູນ ໃຫ້ເທັກນິກ ໃຫ້ເຂົາຟາດກັນ. ນີ້ ມັນຊິເປັນຈັ່ງໃດ? ຖາມວ່າຈີນກັບຍີ່ປຸ່ນ ສະເທືອນແນ່ໆ. ຍີ່ປຸ່ນມາແຮງເດ້. ຍີ່ປຸ່ນປົກປ້ອງໄຕ້ຫວັນເດ້ ປົກປ້ອງຟີລິບປິນເດ້ ປົກປ້ອງເກົາຫຼີໃຕ້ເດ້ ຍີ່ປຸ່ນ. ເພາະວ່າຖ້າສາມສີ່ປະເທດນີ້ຢູ່ໄດ້ ກໍໝາຍວ່າອາເມລິກາຢູ່ໄດ້. ອາເມລິກາເປັນຫຼັກໃຫ້ສາມສີ່ປະເທດນີ້ ລວມອິນໂດເນເຊຍເຂົ້າໄປ. ຂ້າພະເຈົ້າເຊື່ອໝັ້ນວ່າໃນອະນາຄົດ ລວມທັງໄທ ລວມທັງໄທ ຂ້າພະເຈົ້າຟັງມາແລ້ວ ການເມືອງໄທນີ້ ທາງຝ່າຍທະຫານນີ້ຢາກໄປທາງອາເມລິກາລະ. ນີ້ຄືກຳລັງເກີດຂຶ້ນ ສະພາບການນີ້. ດັ່ງນັ້ນ ລູກຫຼານລາວໃນປະເທດ ຖ້າພວກທ່ານໄປຟັງຕັ້ງແຕ່ການໂຄສະນາຊວນເຊື່ອຂອງຣັດເຊຍ, ຂອງຈີນ, ຂອງຫວຽດນາມ, ພວກທ່ານຈະພາກັນຫູໜວກຕາບອດ ບໍ່ຮູ້ຈັກຄວາມຈິງ. ພວກທ່ານຈະບໍ່ຈັກໃຕ້ຈັກເໜືອວ່າອັນໃດເປັນອັນໃດ. ພວກທ່ານຄິດແຕ່ໂຈມຕີອາເມລິກາຢູ່ເບິດມື້, ເວົ້າແຕ່ຄວາມເກົ່າຢູ່ເບິດມື້, ກຽດຊັງແຕ່ອາເມລິກາ, ກຽດຊັງແຕ່ລາວນອກ. ແຕ່ບໍ່ໄດ້ເບິ່ງຄວາມເປັນຈິງ, ບໍ່ໄດ້ເບິ່ງການວິວັດທະນາການຂອງໂລກມັນໄປຮອດໃສ. ນີ້ ສະບາຍດີລຸງທອງພາທ່ຽວ, ສະບາຍດີເບິດທຸກທ່ານເດີ. ດັ່ງນັ້ນ ຂ້າພະເຈົ້າໝັ້ນໃຈວ່າ ເລື່ອງນີ້ຈະບໍ່ໄດ້ຈົບງ່າຍ, ເພາະອາເມລິກາຫຼິ້ນເກມໂຕນີ້ ຈະຈັດການກັບຈີນນີ້ ໃຫ້ຈີນຊຸບບິດ ໃຫ້ການເຈີບັນຫາ, ໃຫ້ຈີນເຈີບັນຫານີ້. ອາເມລິກາເຂົາໄດ້ຂາຍນ້ຳມັນ, ເຂົາກໍຢູ່ໄດ້, ເຂົາຂາຍນ້ຳມັນມະຫາສານເດ້. ເຫັນບໍ່ລະ? ຂາຍນ້ຳມັນເປັນມະຫາສານ, ອາເມລິກາໄດ້ຂາຍນ້ຳມັນເປັນປັກຢູ່ທາງຂາຍ. ອີຣານບໍ່ໄດ້ຂາຍ, ຍຶດ, ອອກບໍ່ໄດ້, ໄປບໍ່ໄດ້. ຈີນບໍ່ໄດ້ຮັບນ້ຳມັນ, ອິນເດຍກໍບໍ່ໄດ້ຮັບນ້ຳມັນ, ກໍຕ້ອງມາຊື້ນຳອາເມລິກາເບິດ. ນີ້ເນາະ. ດັ່ງນັ້ນ ພວກເຮົາເດ້ ຄົນລາວ ຢູ່ບ່ອນໃດຄົນລາວ? ຄົນລາວເຮົານີ້ຕ້ອງສາມັກຄີກັນສ້າງຄວາມຫວັງໃໝ່. ບໍ່ເລືອກກຸ່ມ ບໍ່ເລືອກຝ່າຍຕອນນີ້ນະ, ຝ່າຍລາວນອກນີ້ນະ, ຈະເປັນຂະບວນການເລັກ ຂະບວນການນ້ອຍ, ຈະເປັນລາວໃດກໍຕາມແຕ່, ຈະເປັນຝ່າຍໃດກໍຕາມແຕ່, ໃຫ້ທ້ອນໂຮມກັນເປັນໜຶ່ງດຽວ ຢູ່ພາຍໃຕ້ລາຊະວົງລາຊະຫົງຂາວ. ຄັນຝ່າຍເຮົາເວົ້າກັນບໍ່ໄດ້, ບໍ່ຍອມເສຍປຽບໃຫ້ກັນ, ເຮົາກໍຫາລາຊະວົງ ໄປຫາເພິ່ນແລ້ວ, ເປັນແນວນະໂຍບາຍອັນດຽວກັນແລ້ວ. ໝາຍຄວາມວ່າເຮົາກໍຈົບບັນຫາການຂັດແຍ່ງກັນ, ມັນຈົບ. ເພາະວ່າເພິ່ນພາເປັນ ພາໄປ ພາເດີນແລ້ວ. ບ້ານເມືອງຊິໄປແນວໃດ ເປັນແນວໃດ, ເພິ່ນເຄື່ອນໄຫວແລ້ວ. ຄວາມຫວັງຂອງເຮົາຄືຄວາມຫວັງໃໝ່, ຄືຮ່ວມມືກັບລາຊະວົງລ້ານຊ້າງຫົງຂາວ. ຄົນລາວຈັ່ງຊິໄດ້ເປັນຕົນເປັນໂຕ, ຄົນລາວຈັ່ງຊິເປັນກ້ອນເປັນໜ່ວຍ. ອັນນັ້ນເປັນເລື່ອງບຸກຄົນ ເປັນເລື່ອງອັນນະ ຢູ່ໃນເມືອງໄທ ມັນເປັນເລື່ອງບຸກຄົນຊື່ໆ ເມຄາ. ມັນເປັນເລື່ອງບຸກຄົນ ມັນເປັນຄົນພາກໃຕ້ທີ່ເຂົາເຈົ້າຕໍ່ຕ້ານລັດຖະບານໄທຢູ່ແລ້ວ. ລັດຖະບານໄທກໍຄົງຊິມອງເຫັນວ່າ ພວກມຸສລິມນີ້ເປັນໄພອັນຕະລາຍຕໍ່ປະເທດໄທ. ເຂົາພະຍາຍາມຊິເຮັດໃຫ້ປະເທດໄທຕົກໄປຢູ່ໃນ ຕໍ່ຕ້ານອາເມລິກາ ແລ້ວໄປເຂົ້າຂ້າງອີຣານ. ແຕ່ລັດຖະບານໄທເຂົາກໍອ່ານເຫັນຄືກັນ, ທະຫານໄທເຂົາກໍອ່ານເຫັນຄືກັນ. ດັ່ງນັ້ນ ຂ້າພະເຈົ້າໝັ້ນໃຈນຳກອງທັບໄທ, ໜ້າໝັ້ນໃຈນຳຜູ້ໃຫຍ່ຄົນໄທອ່ານເຫັນເລື່ອງນີ້. ຜູ້ຊ່ຽວຊານ ນັກການທູດ ນັກການເມືອງ ເຂົາອ່ານໄດ້, ເຂົາບໍ່ກັງວົນນຳປານໃດ. ເຖິງວ່າມັນຊິມີສຽງນົກສຽງກາສະໜັບສະໜູນຈາກຄົນພວກທີ່ໄປຮຽນຢູ່ອີຣານບໍ ຕໍ່ຕ້ານອາເມລິກາ ມາ ອັນນະ ຂະຫຍາຍຄວາມຄິດໃນຕໍ່ຕ້ານອາເມລິກາແບບທັອບນິວສ໌ບໍ ແບບພວກເສື້ອເຫຼືອງຫັ້ນນະ. ເສື້ອເຫຼືອງກໍສ່ວນຫຼາຍກໍແມ່ນພາກໃຕ້ຫັ້ນແຫຼະ, ເຈັກພາກໃຕ້ສ່ວນຫຼາຍ ເຫັນບໍ່? ມັນກໍເປັນແບບນັ້ນ ແປວ່າສະໜັບສະໜູນອີຣານ ຕໍ່ຕ້ານອາເມລິກາ. ເຮົາເຫັນຂ່າວນີ້ແມ່ນພວກທັອບນິວສ່ວນຫຼາຍ ພວກທີນິວຈັ່ງຊີ້ນະ ມັນຕໍ່ຕ້ານອາເມລິກາ. ເຂົາກໍເຫັນເບິດ ເຂົາເຫັນກັນເບິດໂລກ. ອັນນີ້ເຮົາບໍ່ກັງວົນປານໃດເນາະ ບໍ່ກັງວົນປານໃດ. ໃຜຊິຕາບອດຫູໜວກ? ອາເມລິກາເຂົາຂະໜາດນັ້ນແລ້ວ ເຂົາກໍຮູ້ຈັກທາງອອກ. ແຕ່ຕອນນີ້ເປັນເກມຂອງເຂົາ ຢູ່ໃນເກມການເມືອງຂອງເຂົາ ທີ່ເຂົາຈະໃຫ້ຈີນນັ້ນເປີດໜ້າອອກມາຊະ ເປີດໄພ້ອອກມາຊະ. ຍີ່ປຸ່ນ ຟີລິບປິນ ເຂົາຕຽມກັນໝົດແລ້ວພີ່ນ້ອງ ຄືຂ້າພະເຈົ້າເວົ້າມາຫັ້ນແຫຼະເນາະ. ດັ່ງນັ້ນ ຄວາມສິ່ງເຫຼົ່ານີ້ນັ້ນ ແມ່ນພວກເຮົາຈະຕ້ອງຕິດຕາມຢ່າງໃກ້ຊິດ. ຄົນລາວເຮົາຈະຕ້ອງມີຈຸດຢືນຢ່າງແນ່ນອນ ຢ່າງທ່ຽງຕົງ ແລະ ໝັ້ນນະ ໃນຄວາມຄິດອັນນີ້ ເປັນໜຶ່ງດຽວ ລວມກັນເປັນໜຶ່ງດຽວ ຄວາມຫວັງໜຶ່ງດຽວຂອງລາວນອກທັງໝົດ. ລາວໃນກໍລໍຄອຍ ລູກຫຼານລາວໃນປະເທດຜູ້ບໍ່ເຂົ້າໃຈ ເຮົາກໍຄ່ອຍໆໄປຫາເຂົາເຈົ້າ ຄ່ອຍໆລົມເຂົາເຈົ້າ ຄ່ອຍໆໃຫ້ຄວາມຄິດ ແລະ ຄ່ອຍໆໃຫ້ເຂົາເຈົ້າຮູ້ຈັກຄວາມຈິງ. ນະ ພີ່ນ້ອງເອີຍ ບໍ່ເປັນຫຍັງ ເລື່ອງເຂົາເຈົ້າ ອັນນັ້ນມັນເລື່ອງເຂົາເຈົ້າ ເປັນເລື່ອງພາຍໃນຂອງເຂົາເຈົ້າເນາະ. ເຂົາເຈົ້າແກ້ອອກ ເຂົາເຈົ້າເຮັດເຂົາເຈົ້າເອງ. ແຕ່ວ່າເລື່ອງໂລກນີ້ເຮົາສົນໃຈ ເລື່ອງການເມືອງລະຫວ່າງປະເທດເຮົາສົນໃຈ. ຂອບໃຈນ້ອງຈັນທະວີເດີ ຂອບໃຈຫຼາຍໆທີ່ໃຫ້ກາແຟມາເນາະ. ຂອບອົກຂອບໃຈຫຼາຍໆ ອາຍຸໝັ້ນຂວັນຍືນເດີ ໂຊກລາບເດີນ້ອງເດີ ຂອບໃຈຫຼາຍໆ. ດັ່ງນັ້ນໃນຕອນນີ້ພີ່ນ້ອງ ອາເມລິກາເປັນທີ່ເພິ່ງຂອງໂລກເບິດທຸກຄົນນັ້ນແຫຼະ ເຈົ້າຊິມັກ ເຈົ້າຊິບໍ່ມັກ ແຕ່ວ່າມີແຕ່ອາເມລິກາເທົ່ານັ້ນ ທີ່ຈະກະທຳສິ່ງນີ້ໄດ້ ທີ່ຈະປາບປາມໂຈນພວກຜູ້ຮ້າຍຮ້າຍໂຈນນີ້ໄດ້ ທີ່ຈະຈັດການກັບລັດທິຄອມມິວນິດນີ້ໄດ້. ເຮົາກໍເຫັນໄດ້ແລ້ວເດ້ ເວເນຊູເອລາ ເຮົາກໍເຫັນແລ້ວເດ້ ຄິວບາ. ຕອນນີ້ເຮົາມາເຫັນອີຣານ. ເຮົາເຫັນອີຣານ ວ່າຢູ່ອີຣານຈະຈົບລົງແບບໃດ. ແນ່ນອນ ສະພາບການມັນຈະມາໃຫ້ເຮົາ ມັນຈະຊ່ວຍເຮົາ. ສະພາບການ ຖ້າເຮົາເຂົ້າໃຈດີແລ້ວ ເຮົາເຫັນແຈ້ງແລ້ວ ມັນຈະມີສ່ວນສຳຄັນທີ່ເຮົາຈະຕ້ອງມີໂອກາດ. ເດັກໄວລຸ້ນລາວຮູ້ໝົດແລ້ວ. ນີ້ແຫຼະ ຈັງຫວະນີ້ແຫຼະເຮົາຕ້ອງການ. ເພາະວ່າເຖິງເວລາປຶບນັ້ນນະ ເຂົາປ່ຽນຂ້າງປັບ ຕອນນີ້ເຂົາຫຼິ້ນລະຄອນ ເຫັນດີນຳລັດຖະບານ ເຫັນດີນຳລັດຖະບານ ໃຫ້ມັນນອນຫຼັບໄປກ່ອນ. ຮອດເວລາປຶບ ເຂົາໂຄ່ນລົ້ມມະຫາອຳນາດມາປຶບ ພວກນີ້ນະມັດສອກປັບ ມັນຊິໄປທາງໃດ? ຫວຽດນາມກໍຫຼິ້ນອາເມລິກາແລ້ວ ມັນຊິໄປທາງໃດ? ຊິໜີໄປຢູ່ຫວຽດນາມ ຫວຽດນາມກໍຈັບໃຫ້. ເລື່ອງຂອງມັນເດ້. ອັນນີ້ເຮົາໝັ້ນໃຈວ່າມີການປ່ຽນແປງແນ່ນອນ ແນ່ນອນ. ແຕ່ຕ້ອງຄົນລາວຢ່ານອນຖ້າ ຢ່ານິ່ງ.